ນາງມາຮອດອັນໂຮງໝໍມຸກ ນາງໂລດສະອອນເຂົາເຈົ້າ ສະອອນໝໍເຂົາເຈົ້າອັນເຝົ້າ ໃຈດີໃຈກວ້າງ ເຝົ້າ ເຝົ້າ ເຝົ້າທຸກໂມງທຸກເວລາທຸກຍາມ ທຸກໆຄົນ ນ້ຳເກືອເບິດກໍມາປ່ຽນ ອັນຫຍັງເບິດກໍມາປ່ຽນ ເພິ່ນກໍບໍ່ໄດ້ຮ້າຍ ບໍ່ໄດ້ວ່າ ບໍ່ໄດ້ຈົ່ມ ບໍ່ໄດ້ວ່າ ບໍ່ໄດ້ໜ້າບູດໜ້າບຶ້ງນະທຸກຄົນ. ນາຕາລີນັ້ນຊົມເຊີຍຍ້ອງ ຍ້ອງໝໍເຂົາເຈົ້ານະດີໆ ທຸກຄົນນະ ນັ່ງເຝົ້າຢູ່ ນັ່ງເຝົ້າຄົນເຈັບ ຄົນປ່ວຍ ຄົນໄຂ້ ດີໆ ທຸກຄົນ ມາໂຮງໝໍມຸກທຸກຄົນ ກະຍິນດີ ເສຍເງິນເທົ່າໃດກະພໍເສຍຢູ່ທຸກໆຄົນ ເຂົາເຈົ້າບໍລິການດີຫັ້ນນະ. ເຈັບກະຊິເຊົາໄວເນາະທຸກຄົນເນາະ ເຈັບກະຊິເຊົາໄວ ເພາະເຮົາມີກຳລັງໃຈ ເພິ່ນມາດູແລເຮົານະ ເພິ່ນນັ່ງເຝົ້າຢູ່ ບໍ່ໄດ້ໄປນອນຄືນທາງອື່ນໃດ.